ກ່ອນຈະຮັບຊົມວິດີໂອທຸກໆຄັ້ງ, ຊ່ວຍຝາກກົດໄລ, ກົດແຊວິດີໂອ ເພື່ອເປັນແຮງບັນດານໃຈໃຫ້ຂ້າພະເຈົ້າເຮັດຄລິບວິດີໂອຕໍ່ໆໄປ. ເຈົ້າ ສະບາຍດີ. ວັນນີ້ເຮົາມາສືບຕໍ່ເນາະ ຈາກບົດກ່ອນທີ່ວ່າເຮົາເຊບເອກະສານຫັ້ນເນາະ. ເຮົາມານຳໃຊ້ການຈັດໜ້າເອກະສານເນາະ. ໃນການຈັດໜ້າເອກະສານນີ້ ແມ່ນຈະໃຊ້ຄຳສັ່ງຕ່າງໆເນາະ ທີ່ຢູ່ໃນເມນູໂຮມນີ້ເນາະ. ມັນຈະມີຄຳສັ່ງຕ່າງໆນີ້ ຈະມີດ້ານຊ້າຍ, ດ້ານກາງ, ດ້ານຂວາ ແລ້ວກະຈັດໜ້າເອກະສານໃຫ້ພຽງເນາະ. ເຮົາມາເບິ່ງກັນເນາະ. ດ້ານຊ້າຍນີ້ຈະມີຄີລັດຢູ່ເນາະ, ເຮົາມາສັງເກດເບິ່ງທາງຊ້າຍນີ້ຈະມີຄີລັດຢູ່. ດ້ານກາງຄືຈະມີຄີລັດ ແລ້ວກະຂວາກະມີຄີລັດ. ໃນການນຳໃຊ້ເອກະສານນີ້ເນາະ ຕົວຢ່າງ ທຸກໆຢ່າງເນາະ, ທຸກໆຢ່າງທີ່ເຮົາຕ້ອງການ ບໍ່ວ່າຈະເປັນເອກະສານ ຫຼືວ່າຈະເປັນເນື້ອໃນຕ່າງໆ ເຮົາຕ້ອງໄດ້ລາກ ຫຼືວ່າ select ເນາະ, select ໝົດທຸກຢ່າງເນາະ. ຄືຕົວຢ່າງ ຂ້າພະເຈົ້າຈະ select ເອົາເອກະສານນີ້ເນາະ, select ເອົາເອກະສານດັ່ງກ່າວນີ້, ເຮົາຄລິກຊ້າຍເນາະ, ຄລິກຊ້າຍ ເອີ້ນວ່າຊ້າຍ ຫຼືວ່າ Control L ເນາະ, ກົດ Control L ຢູ່ທີ່ຄີບອດກໍໄດ້ເນາະ, Control L ທີ່ຄີບອດ ມັນຈະເຫັນຊ້າຍ ຫຼືວ່າກາງເນາະ. ຂະໜາດຕົວໜັງສືກໍຈະເປັນແບບນີ້ກາງ, ແຕ່ສ່ວນຫຼາຍນີ້ແມ່ນເຂົາຈະເລືອກແບບນີ້ ອີງຕາມ Justify ຫຼືວ່າ Control J ເນາະ, Justify ຫຼືວ່າ Control J ເນາະ, ໃນເອກະສານຈະຈັດໃຫ້. ຫຼືອີກຢ່າງໜຶ່ງແມ່ນຈະເປັນ Thai Distibus ເນາະ, ນີ້ຈະເປັນຕົວນີ້ທີ່ວ່າເຮົາເລືອກໃນການຈັດໜ້າເອກະສານ. ແຕ່ວ່າໃນການທີ່ເຮົາຈະໃຊ້ ຫຼືວ່າຈັດໜ້າເອກະສານກ່ອນໜ້ານີ້ ເຮົາຕ້ອງໄດ້ເລືອກກ່ອນເນາະ, ຂ້າພະເຈົ້າຈະເລືອກກ່ອນ. ຕົວຢ່າງຈະເປັນໜ້າ 2 ເນາະ. ກ່ອນທີ່ເຮົາຈະພິມແມ່ນເຮົາຈະເລືອກເອກະສານກ່ອນວ່າເຮົາຈະຈັດແບບໃດເນາະ. ຍົກຕົວຢ່າງ ນັບແຕ່ຈັດໜ້ານີ້ ມັນເລືອກບັນທັດກ່ອນ ແລ້ວເຮົາຈັ່ງພິມເນາະ. ຕົວຢ່າງຈະພິມໄປ ຂ້າພະເຈົ້າຈະພິມກ່ອນເນາະ. ຕົວຢ່າງວ່າພິມ ເຮົາພິມອັນນີ້ ພິມເຂົ້າໄປ ເອກະສານຈະມາແບບນີ້ ເປັນແຂ້ວເລື່ອຍເນາະ. ເຮົາຊິເຮັດຈັ່ງໃດທີ່ເອກະສານ ເຮົາຈະເລືອກຕົວນີ້ Control J ກໍໄດ້ເນາະ. ສ່ວນຫຼາຍແລ້ວແມ່ນເລືອກຕົວນີ້ ຫຼືວ່າ Thai Distibus ນີ້. ຕົວຢ່າງວ່າເຮົາເລືອກ Control J ນີ້ ຕົວ J ແລ້ວ Enter ບາດໜຶ່ງ ແລ້ວເຮົາພິມ ເອກະສານຈະຈັດໜ້າໃຫ້ເນາະ, ຈະຈັດໜ້າໃຫ້ ຈັດໜ້າໃຫ້ ຈັດໜ້າໃຫ້ຈັກສອງສາມເທື່ອ. ເວລາເຮົາສະເປດບາເອກະສານແລ້ວ ເອກະສານຈະຈັດໜ້າໃຫ້ ເອກະສານຈະງາມ. ແຕ່ເວລາເຮົາ Enter ປຶບ ທີ່ວ່າເຮົາອັນນັ້ນ ໃນຮ່າງໄວ້ແລ້ວເນາະ ຄືຂີດບັນທັດມາແລ້ວ ໜ້າໜຶ່ງ ຄືມັນຈະຈັດໃຫ້ເລີຍ ຄວາມຫ່າງຂອງເອກະສານ. ສະເປດບາ Enter ພິມ ມັນຈະຈັດໃຫ້ຄືຕົວນີ້. ນີ້ແມ່ນການຈັດໜ້າເອກະສານ ຫຼືການຈັດ ເອີ້ນວ່າສັນຍະລັກເນາະ, ສັນຍະລັກກໍເຊັ່ນດຽວກັນ. ຕົວຢ່າງເຮົາຄລິກໃສ່ສັນຍະລັກນີ້ ເຮົາຕ້ອງໄດ້ ສຳຄັນແມ່ນໂຕບັນທັດເນາະ, ເຮົາຕ້ອງຂີດບັນທັດນີ້ ເຮົາຊິເອົາຈັກເຊັນເນາະ ໃນການຂີດບັນທັດນີ້ ເພື່ອວ່າພິມໃຫ້ມັນຕົກຢູ່ຂະໜາດໃດ ຫຼືວ່າພຽງໃດ. ຍົກຕົວຢ່າງວ່າ ນີ້ ມັນກໍຕົກແບບນີ້ ຫຼືວ່າເຮົາຢາກໃຫ້ຕົວໜັງສືຕົກມາຢູ່ແບບນີ້ ເຮົາກໍພຽງແຕ່ວ່າຂີດບັນທັດນີ້ເນາະ, ບັນທັດ ແລ້ວກໍດຶງບັນທັດນີ້ມາໃສ່ນີ້ ຢາກໃຫ້ມັນຕົກສ່ຳກັນ ໃນການພິມເອກະສານ ມັນຈຶ່ງຈະໄດ້ຕາມມາດຕະຖານ ຫຼືວ່າຕາມຂະໜາດທີ່ເຮົາຕ້ອງການ. ຕົວຢ່າງວ່າເຮົາຢາກປ່ຽນເປັນຕົວເລກກໍໄດ້ ຕົວເລກເນາະ ກໍຄືກັນ ຫຼືວ່າ Enter ລົງມາ ຫຼືວ່າໄດ້ຕາມລຳດັບເນາະ ລຳດັບທີ່ວ່າເຮົາຕັ້ງຄ່າໄວ້. ນີ້ເອີ້ນວ່າການໃຊ້ໂອໂຕ້ ຕົວເລກໂອໂຕ້. ມັນຈະມີຫຼາຍວິທີໃນການຈັດໜ້າເອກະສານບໍ ຫຼືວ່າຈັດເລກລຳດັບ ແລ້ວກະສັນຍະລັກຕ່າງໆ. ແນວໃນການຈັດໜ້າເອກະສານສ່ວນຫຼາຍນີ້ແມ່ນຂຶ້ນກັບຄວາມຕ້ອງການເຮົາວ່າຢາກໃຫ້ມັນງາມສ່ຳໃດເນາະ ຢາກໃຫ້ມັນລະອຽດສ່ຳໃດເນາະ. ນີ້ແມ່ນເຕັກນິກໃນການຈັດລຽງເອກະສານ ຈາກທີ່ວ່າເອກະສານໃນເມື່ອກ່ອນນີ້ມັນຈະເປັນແບບນີ້ ມັນຈະເປັນແນວນີ້ເນາະ ດ້ານຊ້າຍດ້ານຂວາຈະບໍ່ງາມ. ແຕ່ວ່າເຮົາມາຈັດແບບນີ້ Justify ນີ້ ເອກະສານມັນຈະສະເໝີເລີຍ. ເວລາເຮົາພຣີວິວເບິ່ງເນາະ ເຮົາຈະເຂົ້າພຣີວິວເບິ່ງ ແມ່ນເຮົາຈະເຫັນວ່າເອກະສານນີ້ຈະລຽບເນາະ ຈະໄດ້ຕາມຂະໜາດທີ່ເຮົາຕັ້ງໄວ້ ຄືດ້ານຊ້າຍ ດ້ານຂວາ ຫຼືວ່າດ້ານເທິງຫຍັງຕ່າງໆນີ້ແມ່ນຄ່ອນຂ້າງລະອຽດ ຫຼືວ່າຄ່ອນຂ້າງງາມເນາະ. ນີ້ແມ່ນເຕັກນິກການຈັດໜ້າເອກະສານໃຫ້ໄດ້ຕາມຂະໜາດທີ່ເຮົາຕ້ອງການເນາະ. ໃນການຫຍໍ້ໜ້າກໍເຊັ່ນດຽວກັນ ຕົວຢ່າງວ່າເຮົາແທັບບາດໜຶ່ງເນາະ ແທັບບາດໜຶ່ງ ແລ້ວກໍເທົ່າກັບ 1 ເສັ້ນນີ້ ເຮົາແທັບບາດໜຶ່ງ ກົດແທັບບາດໜຶ່ງ ຫຼືວ່າຂີດບັນທັດນີ້ ດຶງລາກບັນທັດອອກມາຕາມເຮົາຕ້ອງການ. ສຳລັບວິດີໂອນີ້ແມ່ນໝົດສ່ຳນີ້ເນາະ ເຈົ້າ ຂໍຂອບໃຈ.